ສະບາຍດີທ່ານຜູ້ຊົມທີ່ເຄົາລົບທຸກທ່ານ. ສຳລັບວິດີໂອນີ້ ຂ້າພະເຈົ້າຢາກຈະສົນທະນາ ຫຼືວ່າຢາກແລກປ່ຽນຄວາມຄິດຄວາມເຫັນກັບທ່ານຜູ້ຊົມ ກ່ຽວກັບຫົວຂໍ້ສາຍພົວພັນທາງດ້ານການທູດລະຫວ່າງລາວກັບໄທ ທ່ານຜູ້ຊົມ. ເຊິ່ງຂ້າພະເຈົ້າສັງເກດເຫັນວ່າໃນໄລຍະຫຼັງໆມານີ້ ໂດຍສະເພາະນັບຕັ້ງແຕ່ປີ 2025 ຫາປີ 2026 ປັດຈຸບັນນີ້ ເຮົາສັງເກດເຫັນວ່າມີຫຼາຍໆກິດຈະກຳທີ່ປະເທດລາວກັບປະເທດໄທນັ້ນໄດ້ເຮັດຮ່ວມກັນ, ບໍ່ວ່າຈະເປັນກິດຈະກຳທາງດ້ານການເມືອງ, ເສດຖະກິດ, ສັງຄົມ ແລະກໍການທະຫານນີ້ ອາດເວົ້າໄດ້ວ່າມີບັນຍາກາດຄຶກຄື້ນຂຶ້ນມາກວ່າແຕ່ກ່ອນຫຼາຍ ທ່ານຜູ້ຊົມ. ອັນນັ້ນຄືສິ່ງທີ່ພວກເຮົາເຫັນໄດ້ຢ່າງຊັດເຈນ ແລະສາຍພົວພັນແບບນີ້ມັນກໍເກີດຂຶ້ນເຖິງຂັ້ນວ່າໃນລະດັບລັດຖະບານ ແລະກໍຂັ້ນທ້ອງຖິ່ນ ກໍຄືຂັ້ນປະຊາຊົນນີ້ ກໍໄດ້ເດີນທາງໄປມາຫາສູ່ກັນ ແລະຕ່າງຝ່າຍຕ່າງກໍໄດ້ອາໄສໄພເພິ່ງເຊິ່ງກັນແລະກັນ. ພວກເຮົາຈະເຫັນໃນລັກສະນະແບບນັ້ນໃນໄລຍະຜ່ານມາ ຈົນມີຄົນໄທ ແລະຄົນລາວຈຳນວນບໍ່ໜ້ອຍເນາະ ທີ່ມັກເວົ້າອອກມາໂດຍຕະຫຼອດວ່າ ໄທກັບລາວນີ້ມັນບໍ່ແມ່ນອື່ນໄກເນາະ, ພວກເຮົາເປັນພີ່ນ້ອງກັນ. ຄັນວ່າພວກເຮົາເປັນພີ່ນ້ອງກັນຄືແນວນັ້ນ ກໍສະແດງວ່າພວກເຮົານັ້ນເກີດຈາກພໍ່ຈາກແມ່ດຽວກັນ, ພວກເຮົານັ້ນມີລຸງປ້າອາວອາທີ່ເກີດຈາກປູ່ຍ່າຕາຍາຍອັນດຽວກັນ. ອັນນັ້ນຄືສິ່ງທີ່ມັນສ່ອງແສງໃຫ້ພວກເຮົາເຫັນໃນໄລຍະຜ່ານມານັ້ນ. ແຕ່ໃນຂະນະທີ່ຝ່າຍໜຶ່ງບອກວ່າໄທກັບລາວເປັນພີ່ນ້ອງກັນ, ເກີດຈາກສາຍເລືອດດຽວກັນ, ອົບພະຍົບຫຼົບໜີມາຈາກບ່ອນດຽວກັນ, ນັ້ນກໍຄືອີ່ຫຍັງ ນັບຕັ້ງແຕ່ແມ່ນ້ຳຫົງໂຫ, ສິບສອງປັນນາ, ຈຸໄທ, ນ້ຳນ້ອຍ, ອ້ອຍໜູ, ອັນອີ່ຫຍັງກໍ ພູເຂົາອັນໄຕພຸ້ນແຫຼະ. ສ່ວນໜຶ່ງເວົ້າເນາະ. ບາດນີ້ກໍຍັງມີຄົນອີກຈຳນວນບໍ່ໜ້ອຍທີ່ບອກວ່າໄທກັບລາວນັ້ນບໍ່ແມ່ນພີ່ນ້ອງກັນ, ບໍ່ແມ່ນສາຍເລືອດດຽວກັນເນາະ, ໄທກັບລາວນີ້ເປັນປະເທດເພື່ອນບ້ານເນາະ, ເປັນປະເທດເພື່ອນບ້ານ. ອັນນັ້ນກໍມີຄືກັນ ແລະມັນກໍໄດ້ສະແດງໃຫ້ພວກເຮົາເຫັນວ່າລະຫວ່າງຄົນໄທກັບຄົນລາວນັ້ນ ການສະແດງທັດສະນະ, ການສະແດງຄວາມຄິດເຫັນນີ້ ມັນກໍໄດ້ແຕກອອກເປັນສອງກຸ່ມ. ນັ້ນໝາຍຄວາມວ່າມັນກໍບໍ່ໄດ້ມີຄວາມເປັນເອກະພາບກັນວ່າ ໄທກັບລາວນະເປັນພີ່ນ້ອງກັນ ຫຼືວ່າໄທກັບລາວນະເປັນບ້ານໃກ້ເຮືອນຄຽງ, ເປັນເພື່ອນບ້ານກັນ. ອັນນັ້ນເຮົາເຫັນໄດ້ຢ່າງຊັດເຈນໃນໄລຍະຜ່ານມາ ແລະມັນກໍປາກົດເຫັນອອກມາໂດຍຕະຫຼອດຢູ່ໃນໂລກໂຊຊຽວມີເດຍ, ການສະແດງທັດສະນະຄະຕິດ້ານລົບດ້ານບວກຢູ່ໃນໂລກໂຊຊຽວມີເດຍ ກ່ຽວກັບລາວໄທນີ້, ອັນນີ້ເຮົາກໍເຫັນມາໂດຍຕະຫຼອດ. ແຕ່ມັນກໍມີສິ່ງໜຶ່ງທີ່ຂ້າພະເຈົ້າຢາກແລກປ່ຽນ, ຢາກຖາມທ່ານຜູ້ຊົມວ່າທ່ານຜູ້ຊົມຄິດເຫັນແນວໃດເນາະ ກ່ຽວກັບຄຳວ່າໄທກັບລາວນັ້ນເປັນບ້ານພີ່ເມືອງນ້ອງເນາະ. ຄັນວ່າເປັນບ້ານພີ່ເມືອງນ້ອງກໍເປັນອ້າຍເປັນນ້ອງເກີດຈາກພໍ່ແມ່ດຽວກັນເນາະ, ມັນຈະເປັນລັກສະນະແບບຊັ້ນ. ແຕ່ວ່າມັນກໍມີແຮງງານລາວ ຫຼືວ່າຄົນລາວນີ້ນະ ຈຳນວນບໍ່ໜ້ອຍທີ່ໄປເຮັດວຽກຢູ່ປະເທດໄທ, ເຊິ່ງການໄປເຮັດວຽກຢູ່ປະເທດໄທນັ້ນ ມັນກໍມີທັງຖືກກົດໝາຍ ແລ້ວກໍຜິດກົດໝາຍ. ຜິດກົດໝາຍໃນທີ່ນີ້ບໍ່ໝາຍຄວາມວ່າຜິດກົດໝາຍຄົນເຂົ້າເມືອງໃດ, ຜິດກົດໝາຍອັນເຂົ້າເມືອງນີ້ກໍອາດຈະມີເນາະ, ແບບລັກໄປເຮືອນ້ອຍເຮືອຫຍັງນີ້ກໍອາດຈະມີເນາະ, ເພາະວ່າລະຫວ່າງປະເທດລາວກັບປະເທດໄທນີ້ມັນແມ່ນ້ຳຂອງຂັ້ນເນາະ, ແລ້ວກໍມີຄວາມຍາວຫຼາຍ. ພວກຮັກສາຄວາມສະຫງົບຮຽບຮ້ອຍຕາມແນວຊາຍແດນນີ້ມັນກໍເບິ່ງບໍ່ຫຼອນດອກເນາະ. ອັນນັ້ນມັນກໍມີການລັກໄປມາຫາສູ່ກັນເປັນຂອງທຳມະດາ. ຄົນໄທກໍລັກໄປມາຫາສູ່ລາວນີ້ກໍຫຼາຍເນາະ, ຄົນລາວກໍໄປມາຫາສູ່ແບບຜິດກົດໝາຍນີ້ກໍຫຼາຍເຊັ່ນດຽວກັນ. ການເຂົ້າໄປເຮັດວຽກຢູ່ໃນປະເທດໄທນັ້ນ ມັນກໍມີທັງຖືກກົດໝາຍ ແລ້ວກໍຜິດກົດໝາຍ. ຄືຖ້າຖືກກົດໝາຍນີ້ຊິເວົ້າວ່າ MOU ຫຼືວ່າມີອັນຫຍັງກໍເອີ້ນວ່າສັນຍາແຮງງານຢ່າງດີເນາະ, ເປັນທີ່ອັນຮັບຮູ້ກັນເນາະວ່າອັນນັ້ນຄືຖືກກົດໝາຍ. ແຕ່ວ່າບໍ່ຖືກກົດໝາຍກໍຄືໝາຍຄວາມວ່າເຂົ້າໄປໃນລັກສະນະຈ້ຳພາສະປອດທ່ອງທ່ຽວ ແລ້ວກໍເຂົ້າໄປຫາເຮັດວຽກ, ອາດຈະເປັນຢູ່ໃນຮ້ານອາຫານບໍ, ອາດຈະເປັນອື່ນໆເນາະ. ຄຳວ່າຜິດກົດໝາຍເນາະ ຂ້າພະເຈົ້າກໍບໍ່ຢາກອະທິບາຍລົງເລິກ ເພາະເຮົາກໍເຫັນນຳກັນເນາະ. ໃນກຸ່ມທີ່ເຮັດວຽກຖືກກົດໝາຍນີ້ ແນ່ນອນແຫຼະເນາະ ມັນກໍຈະບໍ່ມີຜົນກະທົບ ແລະກໍຈະໄດ້ຮັບການຄຸ້ມຄອງຈາກກົດໝາຍໄທເນາະ. ແຕ່ພວກທີ່ມີຄວາມສ່ຽງ ຄືພວກທີ່ໄປເຮັດວຽກແບບຜິດກົດໝາຍເນາະ, ຄືເອົາພາສະປອດໄປຈ້ຳເປັນອັນນັກທ່ອງທ່ຽວ ແລ້ວເຂົ້າໄປເຮັດວຽກ, ອັນນີ້ກໍມີຄວາມສ່ຽງ. ອັນສອງມາກໍຄືໄປເຮັດວຽກໃນອາຊີບໃດໜຶ່ງທີ່ກົດໝາຍໄທນັ້ນຫ້າມເນາະ, ອັນນີ້ກໍຖືວ່າມີຄວາມສ່ຽງສູງ. ເຊິ່ງໃນໄລຍະຜ່ານມານັ້ນ ພວກເຮົາກໍຈະສັງເກດເຫັນວ່າຄົນລາວນີ້ກໍຫຼາຍຄົນເນາະ, ຈຳນວນບໍ່ໜ້ອຍແຫຼະ ຄັນຊິເວົ້າກໍໄດ້ໄປເຮັດວຽກທີ່ຜິດກົດໝາຍ ທີ່ກົດໝາຍໄທຫ້າມນັ້ນ ກໍຖືກຄົນໄທຕໍ່ຕ້ານ, ຖືກຄົນໄທກ່າວຮ້າຍອີ່ຫຍັງສາລະພັດເນາະ, ຖືກດູຖູກຢຽດຫຍາມ ແລ້ວກໍຖືກໄລ່ຕີໄລ່ຂ້າ, ຖືກ ໂອ້ຍ ສາລະພັດແຫຼະຄັບ. ຄັນຂ້າພະເຈົ້າກໍບໍ່ຊ່າງຊິອະທິບາຍເນາະ, ເຮົາກໍເຫັນມັນເກີດຂຶ້ນຢູ່ໃນໂລກໂຊຊຽວມີເດຍ. ນອກຈາກນັ້ນແລ້ວກໍຍັງມີກຸ່ມຄົນໄທຈຳນວນບໍ່ໜ້ອຍເນາະ ທີ່ພາກັນຕັ້ງກຸ່ມຂຶ້ນມາ ແລ້ວກໍໄປຫາໄລ່ລ່າແຮງງານຕ່າງປະເທດ, ໄປຫາໄລ່ລ່າແຮ ຮງງານຕ່າງດ້າວ, ເຊິ່ງອັນຕ່າງດ້າວໃນທີ່ນີ້ກໍໝາຍຄວາມວ່າຄົນທີ່ໄປຈາກປະເທດລາວ, ປະເທດພະມ້າ, ປະເທດຫວຽດນາມ, ປະເທດກຳປູເຈຍ ໃນໄທບອກວ່າເປັນແຮງງານຕ່າງດ້າວເນາະ. ແລະ ພວກນີ້ຖ້າວ່າເຂົ້າໄປເຮັດວຽກແບບຜິດກົດໝາຍ ຫຼືວ່າຍາດອາຊີບຄົນໄທນີ້ ກໍຈະຕົກຢູ່ໃນຄວາມສ່ຽງສູງອີ່ຫຼີ, ໂດຍສະເພາະແມ່ນອາດຈະຖືກແບບກຸ່ມຂອງຄົນໄທ ກຸ່ມຫາກບໍ່ຫຼາຍດອກເນາະ ອອກມາຕັ້ງກຸ່ມກັນເອງ ແລ້ວກໍໃຊ້ສານເຕ້ຍເນາະ ເຂົ້າໄປຈັບກຸມຄຸມຂັງ ເຂົ້າໄປອັນທຸບຕີອັນພວກແຮງງານທີ່ເຂົ້າໄປເຮັດຜິດກົດໝາຍ. ອັນນີ້ມີຫຼາຍຢູ່ໃນປະເທດໄທເນາະ, ມີຫຼາຍຢູ່ໃນປະເທດໄທ ແລະ ການກະທຳຂອງພວກເຂົານັ້ນ ມັນບໍ່ສົມກັບຄຳເວົ້າທີ່ວ່າ ປະເທດລາວກັບປະເທດໄທນີ້ເປັນບ້ານພີ່ເມືອງນ້ອງເນາະ, ເປັນອີ່ຫຍັງເຂົາເອີ້ນວ່າ ຄ້າຍໆວ່າລູກເກີດມາຈາກພໍ່ແມ່ດຽວກັນຫັ້ນນະ. ການກະທຳຂອງເຂົາມັນບໍ່ສະແດງອອກ, ມັນບໍ່ໄດ້ສ່ອງແສງເຖິງວ່າພວກເຮົານີ້ເປັນບ້ານພີ່ເມືອງນ້ອງກັນແຕ່ຢ່າງໃດເນາະ. ຄຳວ່າບ້ານພີ່ເມືອງນ້ອງກໍໝາຍຄວາມວ່າເປັນອ້າຍເປັນນ້ອງກັນເນາະ. ຄັນເປັນອ້າຍເປັນນ້ອງກັນນີ້ ໂອ້ ອ້າຍກັບນ້ອງຊິມາຂ້າມາຕີກັນຍ້ອນເລື່ອງເລັກໆນ້ອຍໆນະ, ມັນກໍບໍ່ສົມມາພາຄວນ, ມັນກໍບໍ່ຄວນເຮັດເນາະ. ອັນໃດທີ່ພໍຜ່ອນຜັນກັນໄດ້, ອັນໃດທີ່ພໍຜ່ອນສັ້ນຜ່ອນຍາວກັນໄດ້ ໜ້າຈະຜ່ອນສັ້ນຜ່ອນຍາວກັນ, ບໍ່ຄວນໃຊ້ສານເຕ້ຍ, ບໍ່ຄວນໃຊ້ອັນກະຮູບແບບຜິດທຳນອງຄອງທຳໃນການໄປປາບປາມ ຫຼືວ່າໄປອັນອີ່ຫຍັງເຂົາເອີ້ນວ່າ ໄປແກ້ໄຂບັນຫານະ, ຂ້າພະເຈົ້າຄິດວ່າມັນບໍ່ຖືກຕ້ອງ. ອັນນີ້ມີຫຼາຍຄົນ. ນອກຈາກນັ້ນແລ້ວ ຖ້າພວກເຮົາໄປອ່ານເບິ່ງໃນຄອມເມັນ ແຕ່ລະຄອມເມັນ, ແຕ່ວ່າກໍບໍ່ແມ່ນທັງໝົດທີ່ຂ້າພະເຈົ້າເວົ້າໄປນີ້ເນາະ, ມັນກໍມີຫຼາຍຄອມເມັນທີ່ຄົນໄທມັກເວົ້າວ່າ ເວົ້າດູຖູກຢຽບຫຍາມ ໃນລັກສະນະດູຖູກຢຽບຫຍາມນະ ມີຫຼາຍເດ້. ຂ້າພະເຈົ້າເຂົ້າໄປອ່ານເບິ່ງ, ຂ້າພະເຈົ້າເຂົ້າໄປອ່ານເບິ່ງແລ້ວ ໂອ້ ຮູ້ສຶກວ່າທັດສະນະແນວຄວາມຄິດຂອງຄົນໄທນີ້ກໍບໍ່ໜ້ອຍເນາະ ທີ່ຮູ້ສຶກວ່າມັກດູຖູກຢຽບຫຍາມປະເທດເພື່ອນບ້ານ, ປະເທດບ້ານໃກ້ເຮືອນຄຽງນີ້ຫຼາຍເດ້. ເຖິງຂັ້ນວ່າປະເທດສາລະພັດເນາະ ເຂົາເຈົ້າເວົ້ານະ, ຂ້າພະເຈົ້າຟັງແລ້ວ ຂ້າພະເຈົ້າອ່ານເບິ່ງແລ້ວ ຮູ້ສຶກວ່າ ໂອ້ ອັນນີ້ເຮົາຊິເອີ້ນໄດ້ບໍ່ວ່າເປັນບ້ານພີ່ເມືອງນ້ອງ? ມັນເອີ້ນບໍ່ໄດ້ເນາະ. ເຮົາໜ້າຈະເອີ້ນວ່າປະເທດເພື່ອນບ້ານ ຫຼືວ່າປະເທດບ້ານໃກ້ເຮືອນຄຽງກັນນີ້ ໜ້າຈະເໝາະສົມກວ່າທ່ານຜູ້ຊົມ. ເພາະວ່າຄຳວ່າອັນອ້າຍກັບນ້ອງ, ຄຳວ່າບ້ານພີ່ເມືອງນ້ອງ ມັນບໍ່ເຮັດກັນເຖິງຂະໜາດນັ້ນ. ແຕ່ວ່າໃນທາງກັບກັນທ່ານຜູ້ຊົມ, ຕາມທີ່ຂ້າພະເຈົ້າສັງເກດເຫັນໄດ້, ຄົນໄທມາເຮັດວຽກຢູ່ປະເທດລາວນີ້ນະ, ບໍ່ວ່າຈະມາທ່ອງທ່ຽວ ມາເຮັດວຽກອີ່ຫຍັງກໍແລ້ວແຕ່ເນາະ, ດັ່ງທີ່ຂ້າພະເຈົ້າເວົ້າໃນວິດີໂອກ່ອນເນາະ, ຄົນໄທມາຄ້າຂາຍຢູ່ໃນປະເທດລາວນີ້ກໍມີນະ, ເຮັດຜິດກົດໝາຍກໍມີຫຼາຍ, ຜິດກົດໝາຍໜັກກວ່າຫັ້ນກໍມີຫຼາຍເນາະ, ໂດຍສະເພາະພວກແກ້ງຄໍເຊັນເຕີນີ້ມີຫຼາຍຄືກັນເນາະ. ນອກຈາກນັ້ນກໍຕັ້ງຮ້ານຂາຍເຄື່ອງ ທຳມາຄ້າຂາຍຢູ່ໃນປະເທດລາວນີ້ ໃຊ້ພາສປອດທ່ອງທ່ຽວນີ້ກໍມີຫຼາຍເຊັ່ນດຽວກັນ. ແຕ່ວ່າຄົນລາວ ແລະກໍທາງການລາວນີ້ ເລືອກທີ່ຈະແບບບໍ່ໃຊ້ຄວາມຮຸນແຮງແກ້ໄຂບັນຫາແບບດຽວກັບໄທເຮັດນະ, ເລືອກທີ່ຈະປະນີປະນອມກັນເນາະ, ເລືອກທີ່ຈະປະນີປະນອມກັນ, ອັນໃດຜ່ອນສັ້ນຜ່ອນຍາວກັນໄດ້ກໍຜ່ອນສັ້ນຜ່ອນຍາວ. ແນ່ນອນແຫຼະ ມັນຜິດກົດໝາຍແນ່ນອນ, ແຕ່ຖ້າວ່າເຮົາອີງໃສ່ກົດໝາຍຢ່າງດຽວນີ້ ມັນກໍຈະກະທົບກະທັ່ງກັນວ່າ ເຮົາຊິເອົາກັນແບບມັນຂາດໄປເລີຍແບບຊີ້ບໍ? ອັນນີ້ມັນກໍໜ້າຄິດເນາະ, ໜ້າຄິດເດ້ເນາະ. ເຫັນບໍ່? ການແກ້ໄຂບັນຫາ, ການເອົາຈິງເອົາຈັງລະຫວ່າງຄົນລາວກັບຄົນໄທ ຫຼືວ່າລະຫວ່າງປະເທດລາວກັບປະເທດໄທນີ້ ມັນແຕກຕ່າງກັນ. ລາວເລືອກທີ່ຈະຜ່ອນຜັນ, ລາວເລືອກທີ່ຈະແບບປະນີປະນອມ ຫຼືວ່າຜ່ອນສັ້ນຜ່ອນຍາວ. ເຖິງແມ່ນວ່າເຈົ້າເຮັດຜິດກົດໝາຍກໍຢ່າເນາະ, ເຮົາກໍຕັກເຕືອນກັນກ່ອນ, ຫຼັງຈາກນັ້ນຈຶ່ງຄ່ອຍກ້າວຂຶ້ນໄປໃນແຕ່ລະລະດັບລະດັບ. ແຕ່ວ່າເບິ່ງອັນກຸ່ມຄົນໄທເຮັດກັບຄົນລາວນີ້ ບໍ່ແມ່ນແນວນັ້ນ. ຂ້າພະເຈົ້າວ່າເຫັນປຶບນັ້ນ ໂອ້ ເວົ້າດູຖູກຢຽດຫຍາມ, ເວົ້າດູຫຼ້າຜ້າເປຍ ແລ້ວກໍ ໂອ້ ໄລ່ໜີ ດຽວນີ້ ເວລານີ້. ອັນນີ້ຂ້າພະເຈົ້າເຫັນແລ້ວ ໂອ້ ມັນບໍ່ແມ່ນພີ່ນ້ອງແຫຼະ, ມັນບໍ່ແມ່ນຄົນເຮັດກັນແຫຼະ ອັນນີ້ເນາະ. ຄັນຄົນມັນບໍ່ເປັນແນວນັ້ນ, ຄັນແມ່ນພີ່ນ້ອງມັນບໍ່ເປັນແນວນັ້ນ. ມັນຕ້ອງມີການບອກ, ມີການກ່າວເຕືອນກັນກ່ອນເນາະ, ມີການກ່າວເຕືອນກັນກ່ອນ. ອັນໃດຜ່ອນສັ້ນຜ່ອນຍາວກັນໄດ້ກໍຜ່ອນ. ກົດໝາຍກໍມະນຸດເຮົານີ້ແຫຼະເປັນຜູ້ສ້າງຂຶ້ນເນາະ. ມະນຸດນີ້ເກີດກ່ອນກົດໝາຍ, ຫຼັງຈາກມະນຸດເກີດແລ້ວມັນຈຶ່ງມີກົດໝາຍເນາະ. ເຮົາເລືອກທີ່ຈະຜ່ອນສັ້ນຜ່ອນຍາວກັນໄດ້ຢູ່ເນາະ. ຄັນເຮົາເອົາຕາມຕົວບົດກົດໝາຍແທ້ໆນີ້ ໂອ້ ຄົນໄທກໍເຮັດຜິດກົດໝາຍຢູ່ລາວນີ້ຫຼາຍ, ຫຼາຍເດ້, ຂ້າພະເຈົ້າຄິດວ່າຫຼາຍ. ຢູ່ເຂດນອກນະ ເອົາຜົວເອົາເມຍນີ້ກະຜິດກົດໝາຍ ອຶກກະທຶກກະມີເນາະ. ພວກທ່ານຮູ້ບໍ່ວ່າຄົນໄທມາເອົາຜົວເອົາເມຍຢູ່ລາວນີ້ກະຫຼາຍຄືກັນເນາະ ແລະມາເຮັດວຽກເຮັດງານຜິດກົດໝາຍນີ້ກະຫຼາຍຄືກັນ. ແຕ່ຄົນລາວເລືອກທີ່ຈະປະນີປະນອມກັນເນາະ, ເລືອກທີ່ຈະຜ່ອນສັ້ນຜ່ອນຍາວກັນ. ພວກທ່ານໄປເບິ່ງແຖວປາກເຊບໍ ແຖວສະຫວັນນະເຂດນີ້ ມີຫຼາຍເດ້, ບໍ່ແມ່ນຂ້າພະເຈົ້າເວົ້າເດ້ເນາະ. ແລະກໍແຂວງອື່ນໆກໍມີເນາະ, ມັນຫຼາຍ. ເພາະສະນັ້ນ ຄຳວ່າບ້ານພີ່ເມືອງນ້ອງນີ້ ເຮົາຕ້ອງເລືອກຜ່ອນສັ້ນຜ່ອນຍາວກັນ. ນອກຈາກນັ້ນແລ້ວ ໄທກັບລາວນີ້ນະ ກໍຍັງມີການເພິ່ງພາອາໄສກັນໃນຫຼາຍໆດ້ານ, ດັ່ງທີ່ຂ້າພະເຈົ້າເວົ້າໃນວິດີໂອກ່ອນໆເນາະວ່າ ໄດ້ມີການເພິ່ງພາອາໄສກັນທາງດ້ານການເມືອງ, ການທະຫານ, ດ້ານເສດຖະກິດ ເຫັນບໍ່? ມັນກໍມີການເພິ່ງພາອາໄສກັນຢູ່ຕະຫຼອດນັ້ນແຫຼະ. ການທະຫານນີ້ ຫວ່າງສອງສາມມື້ນີ້ກໍຜູ້ບັນຊາການທະຫານບົກບໍ ມາຢ້ຽມຢາມປະເທດລາວເນາະ ເຫັນບໍ່? ມາຢ້ຽມຢາມກະຊວງປ້ອງກັນປະເທດລາວ. ກະທາງຝັ່ງລັດຖະບານນີ້ພະຍາຍາມຮັດແໜ້ນຄວາມສຳພັນຢູ່ເດ້. ທາງຝັ່ງລັດຖະບານ ທັງສອງລັດຖະບານນີ້ກໍຖືວ່າເຮັດດີເດ້ ຂ້າພະເຈົ້າວ່າ ພະຍາຍາມຮັດແໜ້ນຄວາມສຳພັນ ພະຍາຍາມສ້າງສະພາບແວດລ້ອມໃຫ້ໄທກັບລາວນະ ມີຄວາມສະໝານສາມັກຄີກັນ ພະຍາຍາມເຮັດໃຫ້ຄວາມບາດໝາງທີ່ມັນເຄີຍມີໃນອະດີດນະ ມັນເກີດຂຶ້ນໃນປະຫວັດສາດ ໃຫ້ມັນເຈືອຈາງໄປ ໃຫ້ມັນຫາຍໄປ. ແຕ່ມັນກໍຍັງມີຄົນຈຳນວນໜຶ່ງ ຄົນກຸ່ມໜຶ່ງນະ ພະຍາຍາມສ້າງກະແສ ພະຍາຍາມສ້າງ ເຂົາເອີ້ນວ່າກະແສຊາດນິຍົມ ພະຍາຍາມລັງກຽດເຊື້ອຊາດ ແລະກໍເຮັດໃຫ້ຄົນອີກປະເທດໜຶ່ງນະ ເລີ່ມຄິດເຖິງສິ່ງທີ່ມັນເກີດຂຶ້ນໃນອະດີດ ກໍຄືປະຫວັດສາດນັ້ນແຫຼະ ທ່ານຜູ້ຊົມ ເຫັນບໍ່? ເຂົາເຈົ້າພະຍາຍາມຢ້ຳຢູ່ ຊ້ຳເຕີມກັນຢູ່ແບບຊີ້ນະ ມັນແນ່ນອນແຫຼະ ຄົນເຮົາມັນກໍຕ້ອງຄິດເຖິງປະຫວັດສາດເປັນຂອງທຳມະດາ ເພາະຢ່າລືມວ່າໃນອະດີດ ຫຼືວ່າໃນປະຫວັດສາດນັ້ນ ໄທກັບລາວນີ້ກໍ ໂອ້ ກໍໜັກເດ້ເນາະ. ໄທນີ້ກໍເຮັດໃສ່ລາວຫຼາຍສົມຄວນເດ້ເນາະ ບໍ່ວ່າຈະເປັນສະໄໝອານາຈັກລາວລ້ານຊ້າງ ແລ້ວກໍໃນສະໄໝຝຣັ່ງ ໃນສະໄໝອາເມລິການີ້ ໄທນີ້ເຮັດກັບລາວຫຼາຍເດ້. ໃນສະໄໝອານາຈັກລ້ານຊ້າງນີ້ ໄທນີ້ກໍມາຈູດເຜົາເມືອງວຽງຈັນນີ້ບໍ່ໜ້ອຍເນາະ. ໄທນີ້ຍຶດເອົາດິນແດນຂອງປະເທດລາວໄປບໍ່ໜ້ອຍ ເຫັນບໍ່? ແນ່ນອນແຫຼະ ຄົນລາວມັນກໍເຈັບໃຈຢູ່ແລ້ວເນາະເລື່ອງນີ້ ແຕ່ວ່າອັນນັ້ນມັນເປັນອະດີດ ເຮົາກັບໄປແກ້ໄຂບໍ່ໄດ້. ໃນສະໄໝອາເມລິກາເຂົ້າມາຮຸກຮານ ໄທກໍປ່ອຍໃຫ້ອາເມລິການັ້ນໃຊ້ຖານທັບພາຍໃນປະເທດຂອງຕົນເອງນັ້ນ ຂົນລະເບີດຂ້າມນ້ຳຂ້າມທະເລມາໂຈມຕີປະເທດລາວ. ໄທອຳນວຍຄວາມສະດວກໃຫ້ທຸກຢ່າງ ແລ້ວສິ່ງດັ່ງກ່າວນີ້ມັນກໍຍັງຝັງຢູ່ໃນໃຈຂອງປະຊາຊົນລາວຢູ່ປັດຈຸບັນນີ້. ມັນລືມຍາກ ມັນລືມຍາກ ເພາະສິ່ງທີ່ໄທໄດ້ອຳນວຍຄວາມສະດວກ ສິ່ງທີ່ໄທເຮັດໃນອະດີດນັ້ນ ມັນກາຍເປັນບາດແຜເລິກເຂົ້າໄປໃນຫົວໃຈຂອງຄົນລາວໄປແລ້ວ. ແຕ່ວ່າເວົ້າແນວນີ້ ເຮົາໄປປ່ຽນແປງປະຫວັດສາດໄດ້ບໍ່? ເຮົາຊິຈົມປັກຢູ່ກັບອະດີດໄດ້ບໍ່? ບໍ່ ມັນບໍ່ໄດ້ເນາະ. ເຮົາກໍຕ້ອງມີ ປະຫວັດສາດນີ້ ເຮົາຮຽນ ບໍ່ແມ່ນເພື່ອຊິວ່າໄປຄຽດແຄ້ນ ແລ້ວກໍໄປ ອີຫຍັງເຂົາເອີ້ນວ່າ ຕ້ອງການແກ້ແຄ້ນດອກ ບໍ່ແມ່ນແນວນັ້ນ. ປະຫວັດສາດນີ້ຮຽນໃຫ້ຮູ້ວ່າໃຜເຮັດຫຍັງກັບເຮົາ ໃຜເຮັດຫຍັງໃສ່ເຮົາ. ຫຼັງຈາກນັ້ນເຮົາຈະເອົາມາເປັນບົດຮຽນ ແລະ ເຮົາຈະປ້ອງກັນບໍ່ໃຫ້ສິ່ງດັ່ງກ່າວນັ້ນມັນເກີດຂຶ້ນອີກເນາະ ບໍ່ໃຫ້ສິ່ງດັ່ງກ່າວນັ້ນມັນເກີດຂຶ້ນອີກ. ເຮົາພະຍາຍາມກ້າວເດີນໄປຂ້າງໜ້າ ພະຍາຍາມຮ່ວມມືນຳກັນ. ອັນໃດທີ່ມັນໄດ້ປະໂຫຍດຮ່ວມກັນ ເຮົາຈະກັບມາໂຟກັສຢູ່ຈຸດນີ້ຫຼາຍກວ່າເນາະ ໂດຍສະເພາະແມ່ນການຮ່ວມມືກັນທາງດ້ານການຄ້າ ເສດຖະກິດ ການລົງທຶນພວກນີ້. ການເມືອງກໍແລ້ວແຕ່ເນາະ ເຖິງແມ່ນວ່າລະບອບການປົກຄອງລະຫວ່າງລາວກັບໄທນະ ມັນຈະຕ່າງກັນກໍຢ່າເນາະ ແຕ່ເຮົາກໍຍັງສາມາດຮ່ວມມືກັນໄດ້ເນາະ ເຮົາຍັງສາມາດຮ່ວມມືກັນໄດ້ແບບບໍ່ມີເງື່ອນໄຂເນາະ ແບບບໍ່ມີເງື່ອນໄຂ. ໂດຍສະເພາະທາງດ້ານເສດຖະກິດນີ້ ຂ້າພະເຈົ້າສັງເກດເຫັນວ່າ ລາວກັບໄທນີ້ຕ່າງກໍອາໄສໄພເພິ່ງເຊິ່ງກັນແລະກັນເດ້ເນາະ. ມີນັກລົງທຶນໄທຈຳນວນບໍ່ນ້ອຍມາລົງທຶນຢູ່ໃນປະເທດລາວນີ້ ແລະກໍລາວເອງກໍເຊັ່ນດຽວກັນ ລາວກໍໄດ້ຮັບຜົນປະໂຫຍດຈາກການເຂົ້າມາລົງທຶນຂອງນັກລົງທຶນໄທເຊັ່ນດຽວກັນ. ເຫັນບໍ່? ເຮົາຕ່າງຝ່າຍຕ່າງໄດ້ປະໂຫຍດສອງກ້ຳສອງຝ່າຍ ບໍ່ມີໃຜດອກວ່າເສຍປຽບຝ່າຍດຽວເນາະ. ເຖິງແມ່ນວ່າສິ່ງດັ່ງກ່າວນັ້ນມັນຈະໄດ້ບໍ່ເທົ່າທຽມກັນກໍຢ່າ ອັນນີ້ມັນກໍແລ້ວແຕ່ທ່າແຮງບົ່ມຊ້ອນຂອງໃຜຂອງມັນ ເຮົາກໍບໍ່ເວົ້າເນາະ. ເພາະສະນັ້ນ ຜົນປະໂຫຍດທີ່ເຮົາຈະໄດ້ຮັບຈາກການເດີນໄປຂ້າງໜ້າຮ່ວມກັນນີ້ ເຮົາຈະໄດ້ຜົນປະໂຫຍດຫຼາຍກວ່າເສຍຜົນປະໂຫຍດເນາະ. ໂດຍສະເພາະແມ່ນດ້ານໂລຈິສຕິກບໍ ດ້ານການລົງທຶນທາງດ້ານພະລັງງານບໍ ອັນນີ້ນັກລົງທຶນໄທກໍມາລົງທຶນຫຼາຍເດ້ເນາະ ມາລົງທຶນຫຼາຍຢູ່ໃນປະເທດລາວ ແລ້ວກໍສົ່ງສິນຄ້າກັບເຂົ້າໄປຂາຍຢູ່ໃນປະເທດໄທ ໂດຍສະເພາະແມ່ນພະລັງງານບໍ ຊີມັງ ຊີມັງຢູ່ແຂວງຄຳມ່ວນນີ້ SCG ນີ້ນະ ນັກລົງທຶນໄທມາລົງທຶນ ສຸດທ້າຍແລ້ວກໍເອົາຊີມັງໄປຂາຍຢູ່ພາກອີສານຂອງໄທ ເຫັນບໍ່? ອັນນັ້ນກໍຜົນປະໂຫຍດຮ່ວມກັນ. ແຕ່ວ່າມັນກໍຍັງບໍ່ວາຍເນາະ ທີ່ມີອັນພວກຢູທູບເບີ ພວກຄຣີເອເຕີບາງກຸ່ມ ແລະກໍມີຄົນໄທບາງກຸ່ມພະຍາຍາມສ້າງກຸ່ມຂຶ້ນມາເນາະ ເຂົາເອີ້ນວ່າສົງຄາມອີຫຍັງກໍ ຂໍ້ມູນຂ່າວສານຫັ້ນນະ IO ເນາະ ສົງຄາມຂໍ້ມູນຂ່າວສານ IO ນີ້ແຫຼະ ພະຍາຍາມໂຄສະນາທັບຖົມໂຈມຕີ ໂດຍສະເພາະແມ່ນກ່າວຫາໃຫ້ລະບອບການປົກຄອງລາວນີ້ ໂອ້ຍ ລະບອບການປົກຄອງລາວເປັນລະບອບແນວນັ້ນແນວນີ້ ເປັນລະບອບຜະເດັດການ ບໍ່ມີສິດປະຊາທິປະໄຕ. ໂອ້ ກໍຢ່າເວົ້າວ່າບໍ່ມີປະຊາທິປະໄຕ ມັນບໍ່ມີປະເທດໃດດອກເນາະ ທີ່ມີປະຊາທິປະໄຕແບບເຕັມຮ້ອຍ ມັນບໍ່ມີຈັກເທື່ອ. ປະເທດໄທເອງກໍເຊັ່ນດຽວກັນ ບໍ່ມີປະຊາທິປະໄຕແບບ 100% ດອກ. ມັນປະຊາທິປະໄຕໃນຮູບແບບຂອງໄທ ໃນຮູບແບບຂອງລາວ ອັນນັ້ນມັນມີຮູບແບບຂອງໃຜຂອງມັນ ມັນເວົ້າບໍ່ໄດ້ຕົວນັ້ນເນາະ. ແລະກໍພະຍາຍາມເອົາລັດເອົາປຽບ ຫຼືວ່າພະຍາຍາມກັ່ນແກ້ງແຮງງານຂອງລາວນີ້ນະ ທີ່ໄປອອກແຮງງານຢູ່ປະເທດໄທນະ. ຂ້າພະເຈົ້າເຫັນຫຼາຍ ບາງຄັ້ງກໍເຖິງຂັ້ນເສຍຊີວິດ ບາງຄັ້ງກໍ ເຂົາເອີ້ນວ່າເອົາເຂົາໄປເຮັດວຽກ ແລ້ວກໍໄປຂັງເຂົາເຈົ້າໄວ້ ຍຶດພາສະປອດເຂົາເຈົ້າໄວ້ ເປັນແຮງງານທາດກໍມີ. ອັນນີ້ມີຫຼາຍເນາະ ບໍ່ວ່າຈະເປັນສວນຢາງພາລາ ຟາມໄກ່ເນາະ ເຄີຍໄດ້ຍິນຂ່າວມາໂດຍຕະຫຼອດ ແລະ ກ້າວໄປເຖິງການລະເມີດທາງເພດກໍມີຫຼາຍ ມັນເກີດຂຶ້ນຫຼາຍເດ້ ທີ່ທາງຝັ່ງໄທເຮັດກັບຄົນລາວເນາະ. ແຕ່ວ່າຄົນລາວເຮົາເອງ ເຮົາກໍເລືອກທີ່ຈະໃຫ້ອະໄພເນາະ ເລືອກທີ່ຈະບໍ່ຈື່ ເຫັນບໍ່ ເລືອກທີ່ຈະບໍ່ຈື່. ອັນນັ້ນມັນ ຄັນວ່າເຮົາຢູ່ຮ່ວມກັນ ແລະ ກໍໃຫ້ກຽດກັນນະ ຕ່າງຝ່າຍຕ່າງມີຜົນປະໂຫຍດ ແລະ ກໍເຄົາລົບເຊິ່ງກັນແລະກັນນີ້ ພວກເຮົາກໍຍັງຈະໄດ້ຜົນປະໂຫຍດຮ່ວມກັນໄປອີກດົນໄດ໋ ຂ້າພະເຈົ້າຄິດວ່າ. ແຕ່ຖ້າຫາກວ່າພວກທ່ານພະຍາຍາມປັ່ນກະແສຢູ່ ໂດຍສະເພາະກຸ່ມຄົນບາງກຸ່ມນີ້ ພະຍາຍາມປັ່ນກະແສ ພະຍາຍາມສ້າງກະແສຊາດນິຍົມ ແລະ ກໍລັງກຽດເຊື້ອຊາດ ບໍ່ວ່າຈະເປັນລາວ ໄທ ຫວຽດນາມ ກຳປູເຈຍນະ ພະຍາຍາມປັ່ນກະແສລັງກຽດເຊື້ອຊາດຂຶ້ນມາວ່າ ຊາດຕົວເອງດີ ຊາດຜູ້ອື່ນມັນຊົ່ວ ມັນບໍ່ດີ ແນວນັ້ນແນວນີ້ ມັນຈະກ້າວໄປເຖິງເກີດຂໍ້ຂັດແຍ່ງເພີ່ມຂຶ້ນ ແລະ ຮອດເວລານັ້ນ ພວກທ່ານຈະຮູ້ສຶກວ່າຜົນກະທົບທີ່ມັນຈະເກີດຂຶ້ນນະ ມັນຈະຫຼາຍຫຼືໜ້ອຍສ່ຳໃດ. ແລະ ທີ່ສຳຄັນ ຂ້າພະເຈົ້າເຊື່ອແນ່ວ່າ ໄທປັດຈຸບັນນີ້ນະ ມີສັດຕູຮອບທິດເນາະ ບໍ່ມີແຕ່ປະເທດລາວນີ້ແຫຼະ ແຕ່ວ່າມາຜິດກັບປະເທດລາວອີກ ຈົນວ່າປະເທດລາວກໍເປັນສັດຕູກັບໄທແລ້ວ ມາບາດນີ້ ໄທກໍຢູ່ຜູ້ດຽວແຫຼະ. ຢ່າລືມວ່າກັບມາເລເຊຍນີ້ ຕາມທີ່ຂ້າພະເຈົ້າໄດ້ຍິນນີ້ກໍຜິດກັນຢູ່ເດ້ກັບມາເລເຊຍເນາະ. ກຳປູເຈຍນີ້ບໍ່ເວົ້າແຫຼະ ຍິງກັນປັ້ງໆຢູ່ເນາະ ກໍຜິດກັນເນາະ. ກັບພະມ້າກໍຜິດກັນ ອຶກກະທຶກນຶກນອງຢູ່ເນາະ ມື້ໜຶ່ງປິດດ່ານ ສອງມື້ປິດດ່ານກັບພະມ້າ ກໍເຫັນບໍ່? ຍັງແຕ່ກັບລາວນີ້ນະ ຍັງພໍໄປໄດ້ເນາະ. ເພາະສະນັ້ນຕ້ອງຖະໜອມນ້ຳໃຈປະເທດລາວ ແລ້ວກໍຕ້ອງຖະໜອມນ້ຳໃຈຄົນລາວໄວ້ແດ່ເນາະ. ໄທໄດ້ອາໄສປະເທດລາວຫຼາຍໃດ໋ ບໍ່ວ່າຈະເປັນເສັ້ນທາງຄົມມະນາຄົມຂົນສົ່ງສິນຄ້າໄປຂາຍຍັງປະເທດຈີນ ບໍ່ວ່າຈະເປັນການໃຊ້ປະເທດລາວເປັນຖານຜະລິດພະລັງງານສົ່ງໄປຂາຍຍັງປະເທດໄທ ບໍ່ວ່າຈະເປັນການໃຊ້ປະເທດລາວນີ້ເປັນບ່ອນຮອງຮັບສິນຄ້າທີ່ຜະລິດຈາກປະເທດໄທ ແລະກໍອື່ນໆແຫຼະທ່ານຜູ້ຊົມ. ຂ້າພະເຈົ້າຄິດວ່າໄທນີ້ໄດ້ປະໂຫຍດຈາກລາວໃດ໋. ປານນັ້ນກໍຍັງມີຄົນໄທບໍ່ໜ້ອຍທີ່ພະຍາຍາມດູຖູກຢຽບຫຍາມປະເທດລາວເນາະ ເຖິງຂັ້ນວ່າປະເທດຂີ້ທຸກຂີ້ຍາກ ບໍ່ມີສັກສີແນວນັ້ນແນວນີ້ ປະເທດຂໍທານແນວນັ້ນແນວນີ້. ອັນນີ້ປາກົດເຫັນໃນໂລກໂຊຊຽວມີເດຍ ໂດຍສະເພາະແມ່ນການຂຽນຄອມເມັນ ການຂຽນຂໍ້ຄວາມຫຍັງຕ່າງໆນີ້ ໂອ້ ຫຼາຍ. ຂ້າພະເຈົ້າສັງເກດເຫັນ ຖ້າໄປຍຶດຖືຄຳເວົ້າຂອງພວກນີ້ນີ້ ລາວກັບໄທນີ້ເນາະ ລັດຖະບານລາວກັບລັດຖະບານໄທນີ້ຜິດກັນແຫຼະເນາະ. ອັນນີ້ຂ້າພະເຈົ້າກໍຂໍຊົມເຊີຍເດ້ ລັດຖະບານທັງສອງປະເທດ ບໍ່ວ່າຈະເປັນລັດຖະບານລາວ ລັດຖະບານໄທນີ້ ນິ່ງອີ່ຫຼີ ເຂັ້ມແຂງອີ່ຫຼີເນາະ ແລະກໍພະຍາຍາມສານສຳພັນ ພະຍາຍາມສ້າງສະພາບແວດລ້ອມ ເງື່ອນໄຂໃຫ້ສອງປະເທດນີ້ພະຍາຍາມເດີນໜ້າໄປນຳກັນ ບໍ່ວ່າຈະເປັນການເຊື່ອມຕໍ່ຂົວແຕ່ລະຈຸດແຕ່ລະຈຸດ ແລະກໍເຮັດການຄ້າຮ່ວມກັນດ້ານອື່ນໆນີ້ ລັດຖະບານທັງສອງປະເທດນີ້ໄດ້ເຮັດສຸດຂີດແລ້ວ ຂ້າພະເຈົ້າວ່າ ລັດຖະບານຂອງແຕ່ລະປະເທດນີ້ເຮັດດີທີ່ສຸດແລ້ວ ຍົກເວັ້ນໃນກໍລະນີທີ່ເສດຖາ ຂ້າພະເຈົ້າ ໂອ້ ເບື່ອເລີຍເສດຖານີ້ເນາະ. ເສດຖານີ້ເປັນນາຍົກລັດຖະມົນຕີໄທທີ່ເຫັນແກ່ໂຕທີ່ສຸດເນາະ. ສ່ວນວ່ານາຍົກລັດຖະມົນຕີອື່ນໆ ນັບຕັ້ງແຕ່ສະໄໝອະພິສິດນະ ນັບສະໄໝອະພິສິດນີ້ ຂ້າພະເຈົ້າຄິດວ່າ ຂ້າພະເຈົ້າກໍບໍ່ມັກອະພິສິດເດ້ ແຕ່ວ່າອະພິສິດນີ້ຍັງຮູ້ ເຂົາເອີ້ນວ່າ ວິຖີທາງທາງການທູດ ຍັງຮູ້ວິທີການທາງການເມືອງ ຍັງຮູ້ຈະໃຫ້ກຽດ ໃຫ້ຜົນປະໂຫຍດແກ່ປະເທດລາວ ແລະກໍປະເທດໄທກໍໄດ້ຜົນປະໂຫຍດໃນຈຸດນັ້ນ. ແຕ່ວ່າເສດຖານີ້ ໂອ້ຍ ອັນຕະລາຍ ຈະເອົາຜົນປະໂຫຍດຈາກປະເທດລາວພຽງຝ່າຍດຽວ. ມັນສັງເກດເຫັນຢູ່ບ່ອນວ່າ ບໍ່ຍອມໃຫ້ປະເທດລາວຂາຍພະລັງງານໄຟຟ້າຜ່ານຕາຂ່າຍໄຟຟ້າຂອງປະເທດໄທໄປຍັງມາເລເຊຍ, ສິງກະໂປ. ເສດຖາຕ້ອງການບັງຄັບໃຫ້ປະເທດລາວນີ້ຂາຍໄຟຟ້າໃຫ້ແຕ່ປະເທດໄທພຽງປະເທດດຽວ ເຫັນບໍ່? ມັນບໍ່ເຂົ້າໃຈວ່າການຕະຫຼາດ ໃຜຊິຢາກໄປຜູກຄໍໄວ້ນຳແຕ່ເຈົ້າຜູ້ດຽວເນາະ. ມັນກໍຕ້ອງການກະຈາຍຄວາມສ່ຽງ ແມ່ນບໍ່? ແຕ່ການທີ່ສົ່ງພະລັງງານໄຟຟ້າໄປຂາຍຢູ່ໃນປະເທດມາເລເຊຍ, ສິງກະໂປ ຜ່ານຕາຂ່າຍຂອງປະເທດໄທນະ ກໍບໍ່ໄດ້ໝາຍຄວາມວ່າບໍ່ໄດ້ເສຍຄ່າທຳນຽມ ຫຼືວ່າຄ່າສາຍໃຫ້ໄທແຕ່ຢ່າງໃດເນາະ. ມັນກໍເສຍຢູ່ດີເນາະ. ບໍ່ຕ່າງຫຍັງກັບໄທສົ່ງສິນຄ້າໄປຂາຍຢູ່ປະເທດຈີນນີ້ ຈະຜ່ານປະເທດລາວໄປນີ້ ໄທກໍໄດ້ເສຍຄ່າຜ່ານຄືກັນເນາະ. ມັນກໍຜົນປະໂຫຍດສອງກ້ຳສອງຝ່າຍມັນໄດ້ຮ່ວມກັນຢູ່ແລ້ວເນາະ. ອັນນັ້ນຄືສິ່ງທີ່ຂ້າພະເຈົ້າຄິດວ່າ ບາງຄັ້ງເຫັນແຕ່ແກ່ໂຕເກີນໄປ ເຫັນແຕ່ແກ່ຜົນປະໂຫຍດຕົວເອງຈົນເກີນໄປ ຈົນບໍ່ເຫັນຜົນປະໂຫຍດຂອງປະເທດເພື່ອນບ້ານນີ້ ມັນກໍບໍ່ໄດ້ເນາະ. ຄົນໄທຫຼາຍໆຄົນຍັງຄິດໃນລັກສະນະແບບນີ້ ວ່າເຮັດແລ້ວຊິໄດ້ປະໂຫຍດຫຍັງແນວນັ້ນແນວນີ້ເນາະ. ມັນກໍໄດ້ຫັ້ນແຫຼະ ຄັນບໍ່ໄດ້ລັດຖະບານພວກເຈົ້າບໍ່ເຮັດດອກ. ອັນນັ້ນຂ້າພະເຈົ້າເຊື່ອແນວນັ້ນເນາະ. ອັນນັ້ນກໍຂໍຝາກໄວ້ໃຫ້ຄິດ. ທ້າຍທີ່ສຸດນີ້ຂ້າພະເຈົ້າກໍຫວັງຢ່າງຍິ່ງວ່າ ມັນຈະບໍ່ມີດຣາມາໃສ່ຂ້າພະເຈົ້າ ແລະກໍພວກເຮົານັ້ນໜ້າຈະຢູ່ຮ່ວມກັນໄດ້ແບບສັນຕິວິທີ ແລະກໍຫວັງຢ່າງຍິ່ງອີກເທື່ອໜຶ່ງວ່າ ກຸ່ມຄົນໄທທີ່ພະຍາຍາມຕໍ່ຕ້ານສາຍພົວພັນ ການຮ່ວມມືລະຫວ່າງລາວກັບໄທນະ ພະຍາຍາມກໍ່ໃຫ້ເກີດຄວາມຄຽດຊັງ ພະຍາຍາມກໍ່ໃຫ້ເກີດຄວາມຮຸນແຮງນີ້ ຊ່ວຍໆຫຼຸດຜ່ອນກັນລົງກໍດີເນາະ. ມັນມີເພຈຕົວໜຶ່ງ ຂຸນກະເພົານີ້ກໍ ໂອ້ ໝໍນີ້ກໍໜັກທີ່ວິພາກວິຈານດ່າປະເທດລາວເນາະ. ຄັນເບົາໄດ້ກໍເບົາເດ້ເນາະ. ຕໍ່ໄປນີ້ ຄັນວ່າມັນເປັນລັກສະນະແບບຊີ້ ມັນກໍຊິມີຂໍ້ຂັດແຍ່ງກັນເພີ່ມຂຶ້ນ. ແນ່ນອນແຫຼະ ຄົນເຮົານີ້ ເຈົ້າເວົ້າຫຼາຍ ແນ່ນອນເຈົ້າຕ້ອງມີຄວາມຜິດເນາະ. ເຫັນບໍ່? ມັນຈະເປັນແນວນັ້ນ. ເບົາໄດ້ກໍຂໍໃຫ້ເບົາເນາະ. ເປັນຫຍັງຈັ່ງວ່າເບົາໄດ້ກໍຂໍໃຫ້ເບົາ? ກໍເພື່ອໃຫ້ປະເທດລາວກັບປະເທດໄທນະ ມັນມີບັນຍາກາດທີ່ເອື້ອອຳນວຍຕໍ່ການຮ່ວມມື ການປະສານງານ ໃຫ້ມັນສົມກັບວ່າເປັນບ້ານພີ່ເມືອງນ້ອງຫັ້ນນະ. ເປັນຂ້າພະເຈົ້າເອງ ຄັນເວົ້າໃນຄວາມຈິງກໍຢາກໃຫ້ມັນເປັນແນວນັ້ນຫັ້ນແຫຼະ, ແຕ່ຄັນມັນເປັນບໍ່ໄດ້ກໍບໍ່ເປັນຫຍັງເນາະ, ເຮົາຕ່າງຝ່າຍຕ່າງຢູ່ກໍໄດ້ເນາະ, ບໍ່ຕ້ອງວິພາກວິຈານປະເທດອື່ນຫຼາຍຈົນເກີນໄປ. ຄັນພວກທ່ານມີຫົວຄິດ ມີປັນຍາທີ່ສະຫຼາດຫຼັກແຫຼມ ແລະກໍມີແນວຄິດປະດິດສ້າງສູງໆນັ້ນ ກໍຊ່ວຍໆພັດທະນາເສດຖະກິດສັງຄົມຂອງປະເທດທ່ານເອງ, ຊ່ວຍແກ້ໄຂບັນຫາຂອງປະເທດທ່ານເອງນັ້ນ ໃຫ້ມັນລຸລ່ວງ ແລ້ວກໍສຳເລັດໄປໄດ້ໂດຍດີ. ບໍ່ຢາກໃຫ້ມັນມີບັນຫາການຂ້າຟັນລັນແທງ, ການໂຈມຕີກັນຄືໃນທຸກໆມື້ນີ້. ອັນນັ້ນຂ້າພະເຈົ້າຂໍຝາກໄວ້ໃຫ້ຄິດ. ສ່ວນວ່າປະເທດລາວຂອງພວກຂ້າພະເຈົ້ານັ້ນ ກໍຂໍເອົາໄວ້ໃຫ້ເປັນໜ້າທີ່ຂອງລັດຖະບານລາວຊະ. ອັນຢູທູບເບີໄທ, ຄຣີເອເຕີໄທ ຫຼືວ່າຄົນໄທຈຳນວນບໍ່ໜ້ອຍນະ ກໍຢ່າຊະ, ຢ່າມາກ່ຽວຂ້ອງກັບປະເທດລາວຊະ. ບັນຫາຂອງປະເທດລາວ ປະໄວ້ໃຫ້ຄົນລາວແກ້, ປະໄວ້ໃຫ້ລັດຖະບານລາວແກ້, ມັນຈະເປັນການດີທີ່ສຸດເນາະ. ບໍ່ແຊກແຊງກິດຈະການພາຍໃນເຊິ່ງກັນແລະກັນ, ກໍຕ່າງຝ່າຍຕ່າງຢູ່ຮ່ວມກັນແບບສັນຕິນະ, ມັນຈະເປັນການດີທີ່ສຸດ ທ່ານຜູ້ຊົມ. ຕາມທັດສະນະຂອງຂ້າພະເຈົ້າ, ຂ້າພະເຈົ້າຄິດແນວນັ້ນເນາະ. ສະບາຍດີ.